ແຫຼະພີ່ນ້ອງເອີຍ ເບິ່ງເອົາເນາະ. ອັນນີ້ເບິດຜ້າຫົ່ມຊຸມເຈົ້າອັນນີ້ເນາະ. ຄຳຍຸງຄົບກໍແມ່ນນອນເອົາຜ້າຫົ່ມປົກເລີຍ ຕຸ້ມເລີຍເນາະ. ຍຸງຄົບຍຸງຫຍັງຊ່ຳນີ້ ໝອນກໍຜູ້ລະໜ່ວຍໄປຈັກໝອນນີ້ ຜູ້ລະໜ່ວຍ ສີ່ຄົນກໍສີ່ໜ່ວຍອະເດອັນນີ້. ເຈັບກໍບໍ່ເຕົ້າເນາະ ເນາະ ເຈັບແລ້ວ ຕາຍ ທຸກຍາກອີ່ຫຼີ ໄດ້ແລ້ວບໍ່ວຽງນີ້ ແມ່ນໆໆ ເຮົາຍ່າງກາຍແລ້ວເຫັນຜາກໍມັນນີ້ ຕອນແລກເຮົາຍ່າງກາຍແລ້ວນຳນີ້ ດຽວເຂົ້າມາບັດເຫັນຜາເຫັນຫຍັງ ວ່າມາຖາມນ້ອງ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເດີ ປ້າລຸງຮັກແພງ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ກົດໄລກົດແຊພີ່ນ້ອງເນາະ ເບິ່ງຄລິບເບິ່ງໂຄສະນາໃຫ້ທຸກຄລິບພີ່ນ້ອງເນາະ. ກໍຂໍຂອບມຸກຂອບໃຈແມ່ໆ FC ເບິດສູ່ຄູ່ສູ່ຄົນຫັ້ນແຫຼະພີ່ນ້ອງ ທີ່ຄອຍໃຫ້ກຳລັງໃຈ ຄອຍແບ່ງປັນແນວທາງ ຫຼືວ່າແລກປ່ຽນຄວາມຄິດຄວາມເຫັນເນາະ ພຽງເນາະ. ສະບາຍດີປ້າລຸງກ່ອນ ຍົກມືຂຶ້ນ ຍົກມືຂຶ້ນ ສະບາຍດີປ້າລຸງ. ສະບາຍດີ. ໂດຍ ໝໍນີ້ຊື່ງານບໍ່ມື້ກີ້ນີ້? ໝໍອ້າຍໃຫຍ່ນີ້ເນາະ. ຜູ້ນີ້ເດ້ ຜູ້ນີ້ຊື່ຫຍັງເຈົ້ານະ? ຊື່ແອນ. ຊື່ແອນ ນ້ອງແອນ ແອນ ນ້ອງແອນ. ຜູ້ນ້ອຍນີ້ເດ້ຊະ? ໄຟສະຫວ່າງ. ຮະ? ໄຟສະຫວ່າງ. ໄຟສະຫວ່າງ. ໂອ້ ໂອ້ ຊິນຳແສງສະຫວ່າງມາບໍ່ຈັກບາດນີ້ເນາະ. ເນາະ ຢູ່ ນ້ອງງານ ນ້ອງແອນ ນ້ອງໄຟສະຫວ່າງ ແລະ ອັນນ້ອງໆສອງຄົນນັ້ນເດ້ຊະ ໄປທາງໃດ? ຟ້າໃສ ໄຟສະຫວ່າງ ຟ້າໃສ ອ້ອຍ. ນ້ອງອ້ອຍ ແລ້ວກໍນ້ອງຟ້າໃສ. ນ້ອງຟ້າໃສ. ໂດຍ. ຍັງສອງຄົນເນາະ ເປັນອັນ ຫົກທັງແມ່ເຈົ້າ ແລ້ວກໍເຈັດທັງພໍ່ເນາະ ເຈັດທັງພໍ່ໃໝ່ເນາະ ທີ່ຢູ່ລວມກັນນີ້ເນາະ. ໂອ້ ຄິດວ່າລູກລາວເຈັດຄົນນະ. ລູກນີ້ຫ້າເນາະ. ລູກຫ້າ. ພາກັນຢູ່ປ່າຢູ່ດົງ. ເຈົ້າກັບໝໍນີ້ນີ້ເກີດຢູ່ບ້ານເນາະ ໝໍນ້ອຍນີ້ ເກີດຢູ່ບ້ານເບິດສາມ. ບ້ານເບິດສາມຄົນ ໝໍນ້ອຍສອງຄົນນະເກີດຢູ່ດົງ. ແຕ່ວ່າໝໍນີ້ນະນອນນຳແມ່ເນາະ. ໂດຍ. ແຕ່ຊຸມເຈົ້າສີ່ຄົນນະນອນຢູ່ນີ້ ຍຸງບໍ່ຄົບບໍ່ລະ? ຈູດຢາອຸດຍຸງ. ເອົາຢາອຸດຍຸງ ອຸດແຕ່ຫົວແລງເນາະ. ບັດນອນຫຼັບແລ້ວກໍນອນໃຜນອນມັນເລີຍ ບໍ່ໄດ້ກາງມຸ້ງເລີຍ. ງຶດຢູ່ເດ້ເຮົາເນາະລູກ. ແມ່ນ. ຂະໜາດເຮົາຢູ່ເຮືອນເຮົາແບບມັນນັ້ນນີ້ ຟືນໄຟ ຊຸມເຈົ້າເອົາໂຄມບໍ່ໄຕ້ຕອນຄືນ? ບໍ່ມີໄຟ ບໍ່ມີໂຄມ. ໄຟກໍບໍ່ມີ ໂຄມກໍບໍ່ມີ. ບໍ່ມີ. ມີແຕ່ໄຕ້ໄຟແຟດໂທລະສັບ. ໂອ້ ອາໄສໃຊ້ໂທລະສັບເຍືອງເດັກນ້ອຍນະ. ຫາເງິນແນວໃດຈັ່ງໄດ້ໂທລະສັບໃໝ່ ຊິຂໍຖາມ? ຫາໂຮມເອົາ ໄປດຳໄຮ່ດຳນາແລ້ວກໍໂຮມ. ອໍ ຫາລຳໄຮ່ດຳນາຮັບຈ້າງແລ້ວໂຮມເອົາ. ມີເບິດຄູ່ຄົນບໍ່ເຈົ້າກັບ ຄືວ່ານັ້ນ? ມີແລ້ວ ແຕ່ວ່າຜູ້ນີ້ນະຕາຍແລ້ວ. ອໍ ຍັງເຫຼືອແຕ່ຂອງເຈົ້າ. ໂດຍ ຍັງເຫຼືອ. ລຳນາໄດ້ບໍ່ໝໍນີ້ກະ? ໄດ້. ໂອ້ ເປັນເບິດສາມແລ້ວ ເຫຼືອແຕ່ສອງຄົນບໍ່ໄດ້ເປັນ. ລຳນານະ? ໂດຍ. ໝໍນີ້ນີ້ຕິດກັບເຈົ້າບໍ່? ໂດຍ. ຈັກປີເຈົ້ານັ້ນນະ? 14. 14 ໝໍນີ້ 16 ບໍ່? ສິບຫຍັງກິນ? 15. 16 ໝໍນີ້ນະ. ຮອດບໍ່? ແມ່ນ ຄືຍັງນ້ອຍແທ້. ບໍ່ຮອດ ບໍ່ເກີນ 13 14 ເນາະ. ເຈັດປີ ອັນນັ້ນ ຫ່າງກັນປີດຽວນັ້ນນະ. ປະມານ 14 ເຈົ້ານີ້ປະມານ 13 ຄຳວ່າ. ດຸດດື່ນກັນນະ ທ້າຍປີຫົວປີນະ ເບິ່ງນີ້ເນາະ. ແມ່ນ. ເພາະວ່າຍັງນ້ອຍຢູ່ເດ້. ເພາະແນວ ໂຕນີ້ລູກກົກນະ. ຄິດວ່າຜູ້ນີ້ຊິໃກ້ລູກຫຼານ. ບັດອີກ ບັດລອງອີກ ໝໍນີ້ໃຫຍ່ເຕີບບໍ່? ກໍບໍ່ໃຫຍ່ດອກ. ຮະ ໄດ້ ສ່ຳກັນເບິດ. ສ່ຳກັບເຈົ້ານີ້. ຫຼຸດໆກັນເລີຍ. ຕອນແມ່ໄດ້ຂ້ອຍອອກມາ ຂ້ອຍຍັງສ່ຳນີ້ ຍັງສ່ຳນ້ອງຜູ້ນ້ອຍນີ້ ແລ້ວໄດ້ສອງແຝດອອກມາ. ມີແຝດບໍ່? ແຝດເດ້. ແຝດກັບຜູ້ອັນຊື່ອ້ອຍຫັ້ນ. ຜູ້ນີ້ບໍ່? ຜູ້ນີ້ແຝດກັບຜູ້ອ້ອຍຫັ້ນ. ອໍ ຄືກັນບໍ່? ບໍ່ ໜ້າກໍບໍ່ຄືກັນ. ບໍ່ຄື. ຜູ້ນັ້ນໜ້າຍາວ ຜູ້ນີ້ໜ້າສັ້ນ. ອໍ ໄປເດັ່ນດຽວນີ້ເນາະ. ດຽວຊິໃຫ້ FC ເບິ່ງພີ່ນ້ອງເອີຍເນາະ. ເຈົ້າລາວລູກລົກຍ້ອນລາວໄດ້ແຝດອັນນີ້ເນາະ. ໄດ້ບາດດຽວສອງຄົນເນາະ. ໄດ້ສອງຄົນເນາະ. ຈັກໂມງແມ່ມານັ້ນລະ? 4 ໂມງເຄິ່ງ. 4 ໂມງເຄິ່ງນີ້ມາບໍ່? ເລີກດຳນາເດ້. ປົກກະຕິນີ້ຊິໄປນຳກັນເບິດຄູ່ຄົນບໍ່? ແຕ່ມື້ນີ້ພັກຜ່ອນ. ຈັກມື້ແລ້ວຊຸມເຈົ້າໄປນີ້? ໄດ້ຫຼາຍມື້ແລ້ວ. ຫຼາຍມື້ແລ້ວ. ເພິ່ນຈ້າງເທົ່າໃດເດັກນ້ອຍຊ່ຳຊຸມເຈົ້າ? ເພິ່ນຈ້າງວັນ 150,000. 150,000. 150,000. ອໍ ເພາະວ່າສ່ຳກັນເບິດເດ້ ຜູ້ໃຫຍ່ຜູ້ນ້ອຍສ່ຳກັນເບິດ ດຳນາ. ແຖວນີ້ບໍ່? ຜູ້ໃຫຍ່ນະ 200,000. ບໍ່? 200,000 ບໍ່? ຜູ້ໃຫຍ່ 200,000 ຊຸມເຈົ້າເອົາຫຼຸດລົງເນາະ. ໂດຍ. ຍັງເຫຼືອລຳບໍ່ໄດ້ແຕ່ຜູ້ນີ້ບໍ່? ກັບໝໍຜູ້ໄປນຳອ້າຍຜູ້ນັ້ນອີກ. ໄປນຳ ຫາກໄປນຳກັນບໍ່ ຄັນໄປເບິດນີ້? ໄປ ໄປກໍບໍ່ໄປເບິດ ຜູ້ນ້ອຍ ອັນຜູ້ໄປນຳອ້າຍຫັ້ນນະຢູ່ເຮືອນ. ເອົາແຕ່ຜູ້ນ້ອຍນີ້ໄປ. ຄຳວ່າຄ່ຳແລ້ວນີ້ແມ່ນກິນເຂົ້ານີ້ແມ່ນກິນແຕ່ຫົວແລງບໍ່? ໄປກິນຢູ່ພຸ້ນບໍ່? ໄປກິນນຳແມ່ຢູ່ພຸ້ນ ບາງທີກໍເຮົາກໍບໍ່ໄດ້ກິນ ບາງທີກໍເຮົາບໍ່ໄດ້ກິນເຂົ້າແລງ. ເປັນຫຍັງຫັ້ນນະ? ບໍ່ຢາກ. ເຮົາບໍ່ຢາກ. ອໍ ບໍ່ຢາກກໍບໍ່ໄດ້ກິນ. ຊື້ໝີ່ຊື້ຫຍັງລວກກິນແລ້ວໆນະ. ຈະພໍຈັ່ງນ້ອຍກວ່າໝູ່ໄດ້ ຈະອ້າຍກົກໝູ່ຈັ່ງ ສ່ຳໄດ້ອັນນັ້ນເນາະ ສ່ຳກັນເນາະ ສ່ຳກັບຜູ້ນີ້ເດ້. ໂອ້ ແມ່ນບໍ່? ຖືວ່າອັນນັ້ນເຕີບຢູ່. ນີ້ມາ ເອົາມາເຂົ້າມາກ້ອງເນາະ. ອັນນີ້ບໍ່ ຄູ່ແຝດ ຄູ່ແຝດເຈົ້ານະ? ຮະ? ຄູ່ແຝດບໍ່ພຸ້ນນະ? ເຂົ້າມາແລ້ວແມ່ນຄູ່ແຝດ. ເຂົ້າມາຫຳ ເຂົ້າມາ. ຮະ? ບໍ່ ຄືບໍ່ຄືກັນເນາະ? ບໍ່ຄື. ຊື້ເປັບຊີກັນ ມັນບໍ່ເຂົ້າ. ບໍ່ເປັນຫຍັງ ລາວຍັງບໍ່ດຶງເດ້. ລາວບໍ່ດຶງ. ດຽວບັດອ້າຍມາຫາເລື້ອຍໆ ເລື້ອຍໆ ກໍດຽວຊິໃຫ້ເຂົ້າກ້ອງເບິດນັ້ນ. ເຮີ້ຍ ພີ່ນ້ອງເອີຍ ຫາກດຳນາໄດ້ແລ້ວພຸ້ນນະເນາະ. ໂດຍ ດຳໄດ້ແລ້ວ. ລາວແລ່ນໄປຫ້ອງນ້ຳໃຫ້ລາວເຂົ້າກ້ອງ ລາວກໍບໍ່ເຂົ້າແລ້ວ. ລາວຢາກເຂົ້າຫ້ອງນ້ຳເນາະ. ຄັນໄປນຳກັນເບິດຄູ່ຄົນ ເບິດຄູ່ຄົນນີ້ກໍຊິໄດ້ຫຼາຍຢູ່ເງິນເນາະ. ແມ່ນ. ຍັງດີເດ້ ນ້ອຍໆ ສ່ຳນີ້ຮູ້ຈັກດຳໄຮ່ດຳນານີ້. ແມ່ນໆ ຖືວ່າຮູ້ຈັກຄວາມທຸກຂອງພໍ່ແມ່ພາທຸກແຫຼະ ສ່ຳນີ້. ຕອນໄປຕັດອ້ອຍຢູ່ດົງນີ້ກໍຕັດເບິດຄູ່ຄົນ ຍັງເຫຼືອແຕ່ຜູ້ຕັດບໍ່ໄດ້. ໂດຍ. ຖືວ່າເຕີບໜຶ່ງຢູ່ພີ່ນ້ອງເອີຍ ເລື່ອງລາວຊີວິດຂອງນ້ອງໆເພິ່ນ ແຕ່ວ່າຕອນນີ້ກໍຍັງບໍ່ຮູ້ ແຄ່ວ່າຍັງບໍ່ໄດ້ຖາມແຄ່ແມ່ເພິ່ນ ແຕ່ວ່າທີ່ຫຼັກໆແລ້ວນີ້ກໍລຸງແກ້ວນີ້ແຫຼະ ເພາະວ່າຜູ້ເພິ່ນແນະນຳໃຫ້ຮູ້ຈັກເນາະ. ໂດຍ. ມື້ເຊົ້ານີ້ກໍເຈົ້າກໍໄດ້ໂທຖາມທາງອັນ ໂດຍ ຜູ້ເພິ່ນແນະນຳມາແລ້ວເນາະ. ແມ່ນ. ແຕ່ວ່າເພິ່ນເຂົ້າຫຼົງ ຫາກແຕ່ວ່າເຮົາຢາກຮູ້ຫັ້ນນະ ຢາກຮູ້ບ່ອນຢູ່ ແລ້ວກໍຢາກມາເບິ່ງດ້ວຍອັນຕາເຮົາເອງ ແລ້ວກໍເຂົ້າມາກໍພໍ້ແຕ່ນ້ອງໆເພິ່ນ ເພາະວ່າຍາມນີ້ມັນເປັນຍາມໄຮ່ຍາມນາ ເຮົາມາກໍບໍ່ໄດ້ພໍ້ທັງແມ່ເພິ່ນ ພີ່ນ້ອງເອີຍເນາະ. ບັດມາເຫັນແລ້ວ ຕອນແລກກໍເຮົາກໍເດັງໄປໂຕນັ້ນແຫຼະ. ແມ່ນ. ເດັງໄປກະต๊ອບຫັ້ນແຫຼະ ບັດມາຖາມວ່ານ້ອງເພິ່ນນອນຢູ່ນີ້ສີ່ຄົນ. ບັດແຮງເຕັກເນາະ. ແມ່ນ. ແຮງກວ່າໂຕນັ້ນອີກ. ມຸ້ງກໍບໍ່ມີ ເຂົ້ານ້ຳຊ້ຳປາກໍຫາກະພໍລືມຕາອ້າປາກໄດ້ ຄ່າໄດ້ພໍໃໝ່ນີ້ ເພາະວ່າເພິ່ນອາດຈະພາແມ່ໄປຫາເຮັດວຽກຄູ່ມື້ຕາມເບິ່ງເນາະ. ພາໄປຄູ່ມື້ບໍ່? ໂດຍ. ພາໄປຄູ່ມື້. ເລື່ອງລຳບາກແລ້ວບໍ່ເວົ້າເຖິງ. ເຖົ້າເຕີບແລ້ວບໍ່ພໍ່ໃໝ່ເຈົ້າ? ບໍ່ໄດ້ເຖົ້າປານໃດ ຊ່ຳເຈົ້ານີ້ນະ. ຊ່ຳຂ້ອຍນີ້ ສະແດງແມ່ເຈົ້າກໍບໍ່ໄດ້ເຖົ້າປານໃດຕົວະຊະ. ໂດຍ. ຄົນລຸ້ນນ້ອຍບໍ່ຈັກເນາະ. ຈັກ ກໍບໍ່ທັນຮູ້ເອງ ບໍ່ທັນເຫັນ. ວ່າແລ້ວຫຼາຍເທື່ອແລ້ວ ເພິ່ນຢູ່ ເນາະ ເພິ່ນຈັ່ງນັດເພິ່ນຢູ່ ມາເບິ່ງຕົວຈິງ. ແມ່ນໆໆ ເຮົາກໍບໍ່ຮູ້ ບໍ່ເຫັນຄືກັນ. ຂະໜາດລຸງແກ້ວຍັງບໍ່ຮູ້ ພີ່ນ້ອງເອີຍ. ບໍ່ເຫັນເລີຍ. ລາວຄືຊິໄດ້ລູກ ແນວ ອັນນີ້ແທ້ ຕະກີ້ວ່າຊິເຫັນ ຕອນນັ້ນເພິ່ນແນະນຳຈະວິດນັ້ນ ພາສະບຸນພະນາມາແຫຼະ ມາກໍມາຈອບສອງເທື່ອເດ້ ກໍສະບຸນນາ ໂອ້ຍ ວ່າໄປຖາມຕົວຈິງ ໂອ້ ເພິ່ນເຂົ້າດົງແລ້ວ ນອນຢູ່ດົງແລ້ວ ເລີຍຢ່າເລີຍ. ອໍ ຕະກີ້ອະເນາະ. ແມ່ນ. ອໍ ແບບວ່າພາກັນໄປຢູ່ດົງຢູ່ຫຍັງ ແມ່ນ ຢູ່ດົງກໍຢູ່ໃນຄວາມມືດແບບນີ້ບໍ່ ຊຸມເຈົ້າຢູ່ກະ? ໂດຍ. ຕອນຄ່ຳຕອນຄືນ ບາດເຈົ້າໄປເຂົ້າຫ້ອງນ້ຳຫ້ອງໃນໄດ້ຊະລະ? ກໍໄປຢູ່ປ່າ. ງົມໄປຫັ້ນໄດ໋ຕິ? ໄຕ່ໄປໂກມໄປ. ໃຊ່ ເມື່ອກີ້ນີ້ວ່າບໍ່ມີໃຜໂກມ. ບໍ່ ຕອນນັ້ນນະບໍ່ມີ ແຕ່ວ່າດຽວນີ້ແມ່ບໍ່ຊື້ ແມ່ຊື້ມາແລ້ວນ້ອງຜູ້ນ້ອຍທັບ ແລ້ວມັນບໍ່ມີ. ອໍ ແຕ່ຕອນຢູ່ດົງນະມີຢູ່? ມີ ຕອນຢູ່ດົງນະ. ບັດຢູ່ຫັ້ນນະໃຊ້ໄຟຫຍັງ ຈະຢູ່ເຮືອນບັງພໍ່ກັບແມ່ຢູ່? ບໍ່ໄດ້ໃຊ້ ໃຊ້ແຕ່ໄຟໂຄມ ໄຟໂຄມກໍ ໂຊລາເຊວກໍບໍ່ມີ? ບໍ່ມີ. ອໍ ໜ້າຈະໄດ້ດອກໜຶ່ງເນາະ ດອກ 300,000. ເບິ່ງສັງກະສີບາດຕີນນີ້ລະ ນະ ສັງກະສີບາດຕີນເດີ. ເອົາດອກຕົວນ້ອຍ ດອກ 200,000 300,000. ເມື່ອກິນເຂົ້າກັບຫຍັງເມື່ອກີ້ນີ້ລະ? ບໍ່ໄດ້ກິນເຂົ້າ. ອັນກິນບໍ່ມີ. ອັນກິນບໍ່ມີ. ອໍ ໃຊ່ວ່າເມືອຫາກິນເຂົ້າ? ຫາມັນບໍ່ມີ. ເຂົ້ານະມີຢູ່ບໍ່? ມີ. ລາງມື້ກໍນອນແບບວ່າບໍ່ໄດ້ກິນເຂົ້າແລງ ບໍ່ຢາກເຂົ້າ ລາວວ່າ ຊິເຄີຍ ຄວາມເຄີຍຊິນແຫຼະເນາະ. ແມ່ນ. ຕອນຢູ່ລົງນີ້ ຕອນຢູ່ກັບແມ່ນີ້ ເລີກຈາກພໍ່ເກົ່າເຈົ້າແລ້ວບໍ່ ທີ່ວ່າພາກັນອອກມານີ້ ຄືວ່າເລີກຈາກພໍ່ແລ້ວຍັງພາກັນຢູ່ລົງຢູ່ບໍ່? ບໍ່ ບໍ່ ເລີກຈາກພໍ່ແລ້ວກໍອອກມາເລີຍ. ອໍ ແມ່ຢາກມາບ້ານ ພໍ່ນະບໍ່ຢາກມາ ແລ້ວແມ່ໃຫ້ເມືອບ້ານ ພໍ່ໃຫ້ເມືອບ້ານລາວ. ແມ່ນີ້ຢາກພາກັນເຂົ້າມາພີ້ ແຕ່ພໍ່ນີ້ຢາກເມືອບ້ານ. ຢູ່ໃສບ້ານໃດ ບ້ານພໍ່? ບ້ານນາຊາຍຕົ້ນເຜິ້ງ. ນາຊາຍຕົ້ນເຜິ້ງ. ນາຊາຍຕົ້ນເຜິ້ງ ຕົ້ນເຜິ້ງນະ. ແມ່ນໆ ຕົວນີ້ແຫຼະ. ແມ່ນ ໆ ແຖວບ້ານຕົ້ນເຜິ້ງ. ແລ້ວອັນບັດນີ້ແຫຼະ ແມ່ບໍ່ຍອມເມືອພຸ້ນ. ໂດຍ. ແລ້ວກໍເລີຍພາກັນມາຢູ່ນີ້ ກໍແຍກທາງກັນໄປກັນມາ. ເຮັດແນວໃດຈັ່ງຮູ້ວ່າພໍ່ເສຍຊີວິດຊະ? ຮູ້ ອັນຍ່າງ ອັນນັ້ນ ຄົນນັ້ນ ອັນເຈ້ພໍ່ເພິ່ນບອກ. ເຈ້ບ່ອນຊຸມເຈົ້າໄປນອນສວນອ້ອຍນະ? ໂດຍ. ໂອ້ ເພິ່ນໂທມາບອກວ່າພໍ່ເຈົ້າເສຍແລ້ວເດີ. ແຄ່ວ່າແຍກກັນຢູ່ ແບບແຍກທາງກັນຢູ່ຕອນນັ້ນ ບັດນີ້ແຫຼະ ພໍລາວຮູ້ວ່າຜົວລາວເສຍລາວຫຍັງ ລາວກໍມາສ້າງຄອບຄົວໃໝ່ເນາະ. ແມ່ນ. ມາສ້າງຄອບຄົວໃໝ່ ແລ້ວກໍມາຢູ່ກັນແບບນີ້ ພີ່ນ້ອງເອີຍເນາະ. ມາຢູ່ໂດຍທີ່ວ່າບ້ານກຳເນີດຂອງແມ່ເຈົ້າເອງຢູ່ນີ້ເນາະ. ໂດຍ. ແມ່ເຈົ້າເປັນຄົນບ້ານນີ້ເລີຍ? ບໍ່ ແມ່ເຮົາເປັນຄົນບ້ານນາໂພ ແລ້ວເພິ່ນຍ້າຍຂຶ້ນມາຢູ່ພີ້. ອໍ ຍ້າຍມາຢູ່ໃໝ່. ມາຢູ່ໃຜ ອັນແບບເຮືອນພໍ່ເຖົ້າແມ່ເຖົ້າ ເຮືອນພໍ່ຕູ້ຫຍັງບໍ່? ວ່າແນວໃດ? ບໍ່ ປ້າ ເປັນປ້າເພິ່ນ ປ້າເພິ່ນຍ້າຍຂຶ້ນມາພີ້ ແລ້ວເພິ່ນກໍຍ້າຍຂຶ້ນມາພີ້ຢູ່ໝົດ. ແບບຕ່າງຄົນເປັນບ້ານອົບພະຍົບຂຶ້ນມານະພີ້ເນາະ. ໂອ້ ບັດນີ້ມາອາໄສໄພເພິ່ງເພິ່ນຢູ່ນີ້. ໂດຍ ມາອາໄສໄພເພິ່ງເພິ່ນນີ້ນະ. ແຕ່ວ່າຍັງບໍ່ຮູ້ລາຍລະອຽດເທື່ອວ່າເພິ່ນຊິມາຂໍຢູ່ໄປແບບໃດແບບໃດ ຕາມທີ່ລຸງຮູ້ໄດ້ ສະລຸງເພິ່ນວ່າແນວໃດ? ກໍວ່າມາຂໍຢູ່ຊຳຊາໄດ້ມີບ່ອນ ຕັ້ງເນື້ອຕັ້ງໂຕ ຕັ້ງເນື້ອຕັ້ງຕົວໃໝ່. ກະ ໂອ້ ໄດ້ຈັກເດືອນແລ້ວກໍ ອັນທີ່ວ່າເຈົ້າວ່າ ພໍ່ເຈົ້າເອົາ ແມ່ເຈົ້າເອົາພໍ່ໃໝ່ນີ້? ໄດ້ ເຮົານະ ເຮົາບໍ່ຮູ້ຈັກ. ໄດ້ປີໜຶ່ງ. ຮອດບໍ່ປີ? ໂອ້ ເວົ້າງ່າຍໆວ່າ ກ່ອນຈະມາຢູ່ນີ້ເນາະ ແມ່ນບໍ່? ໂດຍ. ກ່ອນຈະມາຢູ່ນີ້ ຄ່າລາວໄດ້ຜົວແລ້ວກໍມາຢູ່ນີ້ເລີຍແບບນີ້ບໍ່? ຊຸມເຈົ້າກໍຄິດຢູ່ບໍ່ວ່າ ພໍ່ແມ່ຊິພາໄປໃສຕໍ່ນີ້? ຄິດຢູ່ບໍ່? ບໍ່ຮູ້ວ່າເພິ່ນຊິພາໄປໃສ. ເພິ່ນບໍ່ໄດ້ເວົ້າບໍ່ແຕ່ລະມື້? ຢ້ານວ່າເພິ່ນເລົ່າໃຫ້ຟັງ. ເພິ່ນບໍ່ໄດ້ເລົ່າຫຍັງ. ເພິ່ນບໍ່ໄດ້ເລົ່າຫຍັງໃຫ້ຟັງ. ຢ້ານເພິ່ນວ່າ ກູຊິພາຊູເຂົ້າໄປດົງໄປຫຍັງອີກຄືເກົ່າເດີ ເພິ່ນບໍ່ໄດ້ເວົ້າບໍ່? ບໍ່. ບໍ່ ພໍ່ໃໝ່ເພິ່ນບໍ່ພາໄປ ເພິ່ນຢູ່ບ້ານ. ອໍ ພໍ່ໃໝ່ນີ້ລາວບໍ່ໄປແລ້ວແບບນັ້ນເນາະ. ຄັນຍາມແລ້ງນະເພິ່ນຫາຫຍັງຊະ ສູ່ຊຸມເຈົ້າກິນ? ຍາມແລ້ງເພິ່ນກະໄປຫາຮັບຈ້າງນຳໄຮ່ນຳປ່າ. ກົດມັນ ກົດມັນກົດຫຍັງແບບນີ້ບໍ່? ໂດຍ ກົດມັນ. ອໍ ຫາກແຕ່ວ່າເພິ່ນບໍ່ພາຊຸມເຈົ້າໄປ? ບໍ່. ເດັກນ້ອຍແລ້ວລາວກໍບໍ່ຢາກພາໄປເຮັດວຽກເນາະ. ແມ່ນໆ. ແບບວ່າລຳບາກເດ້ ການສູ້ຊີວິດມັນແບບເຂົ້າປ່າເຂົ້າດົງນີ້ມັນຢາກລຳບາກ. ອໍ ກະດີອີກແບບໜຶ່ງນະພີ່ນ້ອງ ເດັກນ້ອຍນະ ຖ້າວ່າເຮົາພາໄປຢູ່ແຕ່ປ່າແຕ່ດົງນີ້ ເຂົາເຈົ້າກໍອາດຈະຂາດອະນາຄົດ. ອະນາຄົດຍ້ອນຫຍັງ? ຍ້ອນບໍ່ໄດ້ຮ່ຳໄດ້ຮຽນໜັງສື. ແທນທີ່ຊ່ຳນີ້ນີ້ພໍດີຮຽນເນາະລຸງເນາະ. ແມ່ນໆ. ພໍດີເຂົ້າໄດ້ນີ້ ຈັກໜ້ອຍໃຫຍ່ຊ່ຳບໍ່ອາຍນີ້ ຈັກໜ້ອຍນີ້ຊິອາຍແລ້ວບັດນີ້. ແມ່ນແຫຼະ. ເຂົ້າຫ້ອງ ປ.1 ເຈົ້າຊິຢາກເຂົ້າບໍ່ຫ້ອງ ປ.1? ຮະ ຊິຍັງເດືອຄ່ຳ ຊິໄດ້ເຂົ້າໂຮງຮຽນ ຊິໄດ້ເຂົ້າທໍ່ໝໍນີ້ ໝໍນ້ອຍນີ້ກັບໝໍດື່ນນີ້ໜ້ອຍໜຶ່ງບໍ່? ຕັ້ງໃຈຮຽນກະໄປເຂົ້າ ປ.4 ເລີຍກໍໄດ້. ຄັບ ຄຳເຮົາພໍອັນນັ້ນເນາະ ເຂົ້າພໍອ່ານໄດ້ຂຽນອອກເນາະ. ເຂົ້າໄດ້ເດ້ ນ້ອງນ້ອຍເດ້ ລຸງສົ່ງເອົາເຂົ້າ ປ.4 ເລີຍ ປີນີ້ ກະ 12 13 ປີ ເອົາເຂົ້າ ປ.4 ເລີຍ. ພໍໄດ້ເນາະ ຄຳວ່າເຮົາ ແມ່ນ ຮູ້ເຂົ້າໃຈ. ແຕ່ວ່າກ່ອນ ຂໍພຽງແຕ່ໃຫ້ມີຜູ້ຫັດຂຽນເດ້. ຫັດຂຽນຂັ້ນຕົ້ນ ຂຽນຊື່ຂຽນຫຍັງຕົວເອງໄດ້ນະ ມີຜູ້ພາຂຽນຢູ່ເຮືອນຢູ່ແຫຼະ. ແລ່ນຂຶ້ນເລີຍ ແລ່ນເຂົ້າເລີຍ ເພາະວ່າໃຫ້ຂຽນເປັນແຫຼະ ປ.5 ກໍໄດ້ ໜຶ່ງຂຽນຊື່ ຂຽນ ແຕ່ບໍ່ຮູ້ໃນແຕ່ລະມື້ ແຕ່ລະມື້ວ່າພໍ່ແມ່ຊິພາໄປໃສ ຕື່ນມານີ້ມີແຕ່ວ່າ ຍາມນີ້ນີ້ມີແຕ່ວ່າເພິ່ນພາໄປລຳໄຮ່ລຳນາຊື່. ແມ່ນ. ຊຸມເຈົ້າກໍຢາກກັບໄປຢູ່ອີກຢູ່ບໍ່ ຢູ່ປ່າຢູ່ດົງ? ບໍ່ ເຮົານະບໍ່ຢາກກັບ ຄັນແມ່ໄປນະ ເຮົາຊິຢູ່ນຳປ້າ ເຮົາບໍ່ໄປ. ເຄີຍເຂົ້າມາຢູ່ພີ້ແຫຼະເນາະ ອາໄສຢູ່ແບບຊີ້ແຫຼະ. ເຮັດວຽກຫຍັງແຕ່ລະມື້ ຊ່ອຍປ້າຊ່ອຍຫຍັງເອົາ ຊ່ອຍບາງເພິ່ນ? ບໍ່ໄດ້ໄປບາງມື້ ບາງມື້ກໍໄປເຮັດໄຮ່ນຳປ້າ. ຂຸດລຳຮົ້ວ ຂຸດຂຸມຢາງ. ໄປປູກຢາງ ໄປເຮັດຮົ້ວເຮັດຫຍັງຊ່ອຍເພິ່ນ. ໂດຍ. ໂດຍ. ໂອ້ ໃຄດອກ ປ້າລຸງເພິ່ນມັກເຮັດສວນຢູ່ ເນາະ. ພີ່ນ້ອງເອີຍ ຈັກຊິວ່າແນວໃດ ຫາເງິນມານີ້ ໃຜເປັນຄົນເກັບ? ຊຸມເຈົ້າຫາເງິນມາໃຫ້ແມ່ບໍ່? ເຮົາເອົາໃຫ້ແມ່ ຄັນໄດ້ຫຼາຍປະມານໄດ້ວັນ 200,000 ລະໃຫ້ແມ່ 100,000 ເອົາ 100,000. ເຮັດແນວໃດໄດ້ວັນ 200,000? ເຮົາກໍ ບາດເພິ່ນຢາກແລ້ວກໍເພິ່ນກໍເພີ່ມຂຶ້ນໃຫ້ ເດັກນ້ອຍຜູ້ໃຫຍ່ກໍ ອໍ ແບບວ່າເພິ່ນ ມັນຄ່ຳມັນຫຍັງແດ່ ລຳໃຫ້ແລ້ວກ່ອນເດີ ຊິໃຫ້ 200,000 ແບບນີ້ບໍ່? ໂດຍ. ໂດຍ. ອໍ ແລ້ວພາກັນລຳໃຫ້ມັນແລ້ວໃຫ້ເພິ່ນ. ໂດຍ. ເພິ່ນຕື່ມໃຫ້ແຫຼະ ໃຫ້ແມ່ເກັບ ໃຫ້ແມ່ເກັບແດ່ ເຈົ້າເກັບແດ່. ບາງທີກໍແມ່ເມືອບ້ານພໍ່ກໍ ແມ່ກໍບໍ່ໄດ້ເກັບ ເຮົາກໍເກັບແມ່. ອໍ ບາງທີແມ່ບໍ່ໄດ້ໄປ ມີແຕ່ຊຸມເຈົ້າໄປ ກໍຊຸມເຈົ້າເກັບເອງ. ໂດຍ. ອໍ ເຄີຍເກັບໄດ້ຫຼາຍເທົ່າໃດລະ? ເຮົາເຄີຍເກັບໄດ້ຫຼາຍນະ ຮອດ 2 ລ້ານ ໄດ້ຊື້ໂທລະສັບ. ກໍດີໄດ໋ ນ້ອຍໆ ຊ່ຳນີ້ຮູ້ຈັກຫາເງິນຊື້ໂທລະສັບເອງເນາະ. ແມ່ນ ແມ່ນ. ບັດນີ້ໄປຫຼາຍມື້ແລ້ວ ອັນໄປກໍເລີຍຢຸດເຊົາເມື່ອຍມື້ນີ້ເນາະ. ໂດຍ. ມື້ອື່ນຍັງຊິໄປອີກບໍ່? ໄປ. ຍັງມີນ້ຳຢູ່ບໍ່ແຖວນີ້ ຄືວ່າຝົນບໍ່ໄດ້ຕົກ? ເຂົາດູດບໍ່? ທົ່ງມີ ທົ່ງມີກໍມີ. ມີ. ເຂົາມາຮັບເອົາຢູ່ຮອດເຮືອນບໍ່? ຍ່າງໄປ. ບໍ່ ຍ່າງໄປ. ອໍ ເຂົາມາບອກບໍ່ຕອນແລງນະ? ມາບອກ ມາບອກກະ ມາບອກແລ້ວກໍໄປ. ເຂົ້າໄດ້ໄປກິນນຳເພິ່ນບໍ່? ບໍ່ ໄປກິນແນວກິນ ແນວກິນນຳເພິ່ນ. ອໍ ເຮົາຖືເຂົ້າໄປເອງ ແຕ່ໄປກິນກັບນຳເພິ່ນ. 200,000. ຈັກໂມງມາບັດ? 4 ໂມງ. ພາກັນຍ່າງມາບັດນີ້ເນາະ ຕາມຫຼັງກັນງອມໆ ມາໄດ້ພີ່ນ້ອງເອີຍ. ໃນຄວາມຄິດ ອ້າຍຊິຖາມເນາະ ໃນຄວາມຄິດຂອງອັນນ້ອງໆ ຊ່ຳນີ້ນະ ເດັກນ້ອຍຊ່ຳນີ້ນະ ຄິດຢາກໄດ້ຫັ້ນໄດ້ນີ້ຢູ່ບໍ່? ຢາກໄດ້. ຢາກໄດ້ຫຍັງລະ? ໄດ້ເຮືອນ. ຢາກໄດ້ເຮືອນຢູ່. ຢາກໄດ້ບ່ອນພັກເຊົາເນາະ. ໂດຍ. ມັນຈັ່ງຊິບໍ່ໄດ້ເລ່ລ່ອນໄປແບບນີ້ເນາະ. ແຕ່ຄູ່ມື້ນີ້ນີ້ບໍ່ຮູ້ວ່າພໍ່ແມ່ຊິພາໄປໃສເນາະ. ໂດຍ. ແບບມັນບໍ່ມີ ແມ່ນ ຈຸດໝາຍຂອງຊີວິດເນາະລຸງເນາະ. ແມ່ນໆ. ແບບການເປັນຢູ່ແບບນັ້ນ. ສົມມຸດຄືເພິ່ນນີ້ເນາະ ເພິ່ນກໍຢູ່ຊ່ວງນີ້ເພິ່ນບໍ່ທັນເຮັດຫຍັງເດ້. ແມ່ນໆ. ສົມມຸດວ່າເພິ່ນມີຕັ້ງເສົາອັນນັ້ນ ເພິ່ນມາຢູ່ກັບລູກເຂີຍລູກສາວເພິ່ນມາຢູ່ ສົມມຸດວ່າ ກໍຈະ ມາສູບອອກເດີຈາກດິນນີ້ ໄດ້ຍ້າຍໜີແລ້ວ ເນາະ. ວຽງເອີຍ. ແມ່ນຫັ້ນແຫຼະ ຄົນເຮົານີ້ ບໍ່ແມ່ນວ່ານັ້ນນະ ສົມມຸດວ່າມື້ໃດມື້ໜຶ່ງເນາະ. ແມ່ນ. ບາງເທື່ອບາງທີໃນອະນາຄົດມັນສ່ອງບໍ່ເຫັນກັນເນາະລຸງເນາະ. ແມ່ນ. ບາງເທື່ອບາງທີມັນມີແບບຜິດພາດເນາະ ຜິດໃຈກັນເລັກນ້ອຍ ມັນອາດຈະໄດ້ໜີ. ອັນນີ້ເຮົາບໍ່ໄດ້ເວົ້າວ່າແບບວ່າທຳນອງແບບວ່າ ອັນຢ້ານວ່າສ້າງຄວາມແຕກແຍກໄດ້ ຫາກແຕ່ວ່າເຮົາເຄີຍເຫັນມາຫຼາຍ. ແມ່ນ. ຕອນທີ່ວ່າຜູ້ດີກໍດີ ດີ ດີໄດ້ ແຕ່ວ່າມັນມີບາງສິ່ງບາງຢ່າງພີ່ນ້ອງເນາະ. ແຕ່ວ່າອັນນີ້ເຮົາກໍເວົ້າເກີນໆໄວ້ຊື່ ແຕ່ວ່າເພິ່ນໃຫ້ຢູ່ຊ່ຳນີ້ກໍຖືວ່າດີແຮງພີ່ນ້ອງ. ໄຄກວ່ານ້ອງໆຢູ່ປ່າຢູ່ດົງ. ດິນເພິ່ນມີຫຼາຍຢູ່ ດິນເພິ່ນ ຄືຊິແມ່ນໆເບິດແຫຼະແຖວບໍລິເວນນັ້ນ. ແຕ່ວ່າມັນກໍບໍ່ສາມາດຊິປັນໃຫ້ຢູ່ແລ້ວ ເຫັນບໍ່ ອັນນັ້ນນະ. ໂດຍ. ສົມມຸດປ້າໃຫ້ຢູ່ ພັດຍັງລຸງເດ້ບັດ ບັດລູກຂອງປ້າຂອງລຸງອີກບັດ. ລາວກໍບໍ່ສິ້ນສຸດ. ຫຼາຍຄົນເດ້ ອັນນີ້ນະ. ຫຼາຍເດ້. ມັນຫຼາຍຄົນເດ້ ຫ້າຄົນນະ ລູກຜູ້ນີ້. ແມ່ນ. ຈັກຊິພາກັນໄປນະ ຄັນຊິເມືອຢູ່ບ້ານເກົ່າພຸ້ນ ກໍເມືອ ບັດບ້ານຖືກຍ້າຍເດ້ເດ້. ຖືກຍ້າຍມາພີ້ແລ້ວ ຕໍ່ໄປຕາມນີ້ຊິໄດ້ຂຶ້ນຢູ່ບ້ານນີ້ເນາະ. ແມ່ນ ຊິໄດ້ຂຶ້ນຢູ່ພີ້. ຈັກໄດ້ເຂົ້າສຳມະໂນຄົວ ຫຼືບໍ່ ຕອນນີ້ເນາະ ຈັກຊິມີສຳມະໂນຄົວໂຕເລກຫຼືບໍ່. ແມ່ນ ນີ້ເຮົາກໍຍັງບໍ່ຮູ້ເລີຍ. ຕ້ອງຖາມພໍ່ຖາມແມ່ເພິ່ນ ຖາມແມ່ ນ້ອງງານ ແລ້ວກໍນ້ອງຫຍັງເກາະອີກເຈົ້າ? ແອນ ນ້ອງແອນ ແອນ ແລ້ວກໍນ້ອງຫຍັງພຸ້ນ? ໄພສະຫວ່າງ ໄພສະຫວ່າງ ນ້ອງໄພສະຫວ່າງ ນ້ອງອັນຜູ້ໄປເມື່ອກີ້ເດ້ ນ້ອງອ້ອຍ ນ້ອງອ້ອຍເນາະ ນ້ອງແອນ ນ້ອງອ້ອຍ ໄພສະຫວ່າງ ຍັງຢາກອາຍໆຢູ່ພຸ້ນນະ ຢາກກິນເຂົ້າແຫຼະ. ຢ້ານຫ້ວນຢາກກິນເຂົ້າແຫຼະ ເບິ່ງນີ້ເນາະ. ໂອ້ຍ ບໍ່ເຈັບ ແລ້ວນ້ອງຫຍັງຜູ້ອັນບໍ່ໄດ້ມາ? ນ້ອງພາໃສ ນ້ອງພາໃສ ຊື່ໃຫ້ກວ່າຜູ້ຍິງເນາະ. ພໍ່ຊື້ໃຫ້ ພໍ່ເກົ່າເພິ່ນຊື້ໃຫ້. ອໍ ພາໃສ ໄພສະຫວ່າງ ພໍ່ຜູ້ອັນເສຍເນາະ. ໂດຍ ເພິ່ນຊື້ໃຫ້ ພາໃສ ໄພສະຫວ່າງ ຈົບລົງມາ ຈົບບາດນີ້ພີ່ນ້ອງເນາະ. ຊື່ກໍຄັກຢູ່ເດ້ເນາະ ຄັກຢູ່ ນ້ອງອ້ອຍ ນ້ອງພາໃສ ໄພສະຫວ່າງ. ມີແຕ່ຊິປະມານນີ້ແຫຼະຊະເນາະລຸງເນາະ. ໂດຍ ເພາະວ່າເຮົາກໍເຂົ້າມາກໍບໍ່ໄດ້ພໍ້ແມ່ພໍ້ຫຍັງລາວເລີຍ ດຽວມາມື້ໜ້າມື້ໃນ ດຽວມື້ນີ້ກໍບໍ່ໄດ້ມີຂອງຕິດໄມ້ຕິດມືຫຍັງມາດອກພີ່ນ້ອງເນາະ. ມື້ໜ້າມື້ໃນດຽວອັນເຮົາເຂົ້າມາ ດຽວຈັ່ງຊິຄ່ອຍວ່າກັນໃໝ່ອີກເທື່ອໜຶ່ງ. ຈັ່ງໃດກໍຝາກ FC ຫຼືວ່າຜູ້ຫຼັກຜູ້ໃຫຍ່ເດີພີ່ນ້ອງເດີ ຫຼາຍໆຄົນ ກົດໄລກົດແຊອອກໄປແດ່ພີ່ນ້ອງເນາະ. ແລ້ວກໍເບິ່ງຄລິບນີ້ ແລ້ວກໍດຽວເຮົາຊິມາເອົາລາຍລະອຽດອີກເທື່ອໜຶ່ງ ເພາະວ່າມື້ນີ້ມີແຕ່ນ້ອງໆ ກໍວ່ານ້ອຍກໍບໍ່ນ້ອຍປານໃດໄດ໋ພີ່ນ້ອງເອີຍ 13 14 ປີໄດ້ເນາະ. ໂດຍ ໂດຍ ກໍບໍ່ນ້ອຍປານໃດ ແລ້ວກໍສິ່ງທີ່ວ່ານັ້ນກໍຄືລຸງແກ້ວຫັ້ນແຫຼະ ເພາະວ່າເພິ່ນກໍໄດ້ຕິດຕໍ່ຫາລຸງແກ້ວ ແລ້ວກໍໃຫ້ລຸງແກ້ວກໍພາເຮົາມາພີ່ນ້ອງ. ລຸງແກ້ວຄິດວ່າຈະພາເຂົາຊາວບຸນຊາວຫຍັງຫັ້ນແຫຼະມາແຕ່ກ່ອນ ແຕ່ວ່າມາບໍ່ພໍ້ ຊຸມເພິ່ນເຂົ້າໄປຢູ່ດົງເນາະ. ໂດຍ ໂດຍ ຄືນ້ອງໆເລົ່າມານີ້ແຫຼະພີ່ນ້ອງເອີຍ ພໍ່ແມ່ພາຢູ່ດົງຕັ້ງແຕ່ໃດໆ ບັດນີ້ຈົນເຖົ້າ ພໍ່ຢາກຢູ່ດົງ ແມ່ຢາກເຂົ້າບ້ານ ຢາກພາລູກໆມາຫຍັງເຂົ້າບ້ານ ແລ້ວກໍເລີຍຈັ່ງແຍກທາງກັນ ຕ່າງຄົນຕ່າງໄປ ນ້ອງໆພີ້ບັດມາພີ້ ທາງພໍ່ເມືອພຸ້ນບັດໄປເຮັດແນວບໍ່ດີ ກໍເລີຍຖືກຈັບຖືກຫຍັງເຂົ້າໄປ ແລ້ວກໍເລີຍເສຍຊີວິດລົງພີ່ນ້ອງເອີຍເນາະ. ກໍມີແຕ່ວ່ານ້ອງໆທີ່ອາໄສໃຊ້ຊີວິດກັບແມ່ກັບພໍ່ໃໝ່ ຍັງໄຄແຕ່ວ່າພໍ່ໃໝ່ນີ້ຮູ້ຈັກພາແມ່ເຮັດວຽກເຮັດງານ ແລ້ວກໍບໍ່ໄດ້ອຶດເຂົ້າອຶດນ້ຳ ພໍໄດ້ກິນ ເວົ້າງ່າຍໆຊະ. ແຕ່ກີ້ນີ້ບາງມື້ກໍອົດແຮງເນາະນ້ອງຫຼ້າເນາະ. ໂດຍ ດຽວເບິ່ງ ຊິຫາເບິ່ງເງິນນ້ອຍໃຫ້ໄປຊື້ໝີ່ມາຕົ້ມກ່ອນ ຄືວ່າຢາກກິນເຂົ້າ. ໂອ້ຍ ບ່າວກໍບໍ່ມີເງິນຊ້ຳມື້ນີ້. ໄປຊື້ໝີ່ຫໍ່ເທົ່າໃດກໍໝີ່? ຫໍ່ຫ້າ ຫໍ່ສາມ ຫໍ່ 5,000. ໄດ້ຫຼາຍຫໍ່ຢູ່ດອກນີ້ກະເນາະ. ໂດຍ ເອົາຊ່ຳນີ້ໄປກ່ອນ ດຽວມື້ໜ້າອ້າຍຊິ ໂດຍ ມື້ໜ້າອ້າຍຊິອັນ ເຂົ້າມາແລ້ວຊິຊື້ຂອງມາຕ້ອນ ຊິເຂົ້າມາເບິ່ງໃໝ່ເນາະລຸງເນາະ. ໂດຍ ໂດຍ ໂອເຄ ສະບາຍດີລຸງລະ. ໂດຍ ສະບາຍດີ ສະບາຍດີ. ນອນກັນສີ່ຄົນ ໄປນອນໄດ້ຈັ່ງໃດ ມຸ້ງມ່ານກໍບໍ່ມີອັນ ພີ່ນ້ອງເອີຍ ສີ່ຍອດກຸມານ ຫາຜູ້ນ້ອຍນີ້ນອນນຳແມ່. ຄລິບນີ້ກໍປະມານນີ້ແຫຼະພີ່ນ້ອງເນາະ ຜິດພາດກໍຕ້ອງກາບຂໍໂທດຂໍອະໄພ ແຊອອກໄປເດີພີ່ນ້ອງເດີ ກົດໄລກົດແຊອອກໄປ ແລ້ວກໍຝາກເຂົ້າມາເປັນກຳລັງໃຈ ແລະມາເບິ່ງຄລິບໃຫ້ບ່າວວຽງແດ່ພີ່ນ້ອງເນາະ. ເພື່ອຈັ່ງໃດກໍເບິ່ງຊົມໄປນຳກັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເນາະ.